ສະບາຍດີເພື່ອນໆຈາກອາລີຟາມເນາະ, ອາລີຟາມກໍມາສົ່ງຕູ້ຟັກໄຂ່ທຸກມື້ເນາະເຈົ້າເນາະ. ບາງເທື່ອລູກຄ້າກໍໄປຮັບຮອດສະຖານທີ່ຢູ່ກັບຟາມບ່ອນເຮົາຜະລິດຕູ້ຟັກໄຂ່ເດີເຈົ້າເດີ. ຢັ້ງຢືນອີກເທື່ອໜຶ່ງເນາະ, ສຳລັບອາລີຟາມນີ້ລ້ຽງເປັດລ້ຽງໄກ່ຄຸກຄີກັບຕູ້ຟັກໄຂ່ນີ້ 10 ກວ່າປີແລ້ວເຈົ້າເນາະ. ລອງຜິດລອງຖືກສາລະພັດ ນັບຕັ້ງແຕ່ເຮັດແບບເອົາຄົນມືເນາະ, ແບບທີ່ແບບເອົາຖາດນ້ຳໃສ່ຄົນມືເຈົ້າເນາະ, ກະພໍ້ບັນຫາຫຼາຍຢ່າງເຈົ້າເນາະ, ເຮົາກໍມາແກ້ໄຂຕະຫຼອດເຈົ້າເນາະ. ເມື່ອກ່ອນກໍນຳເຂົ້າມາ ແລ້ວກໍມາປະກອບເອົາເອງເຈົ້າເນາະ, ສຸດທ້າຍເຮົາກໍລອງເຮັດດ້ວຍໂຕເອງເບິ່ງເຈົ້າເນາະ, ຈົນມາຮອດລະບົບອອໂຕ້ໝົດເຄື່ອງ. ສຳລັບອາລີຟາມເຈົ້າເນາະ ຟັກທຸກຢ່າງເລີຍແຫຼະເຈົ້າເນາະ. ຫຼາຍຄົນອາດຈະເອົາທິດສະດີຈາກຢູທູບ ແຕ່ຂອງເຮົາແມ່ນລອງຜິດລອງຖືກດ້ວຍໂຕເອງແທ້ໆເຈົ້າເນາະ. ເຮົາລ້ຽງນົກກະທາ, ເປັດ, ໄກ່, ໄກ່ງວງ, ໄກ່ຟ້າ, ນົກຍູງ ຕະຫຼອດຮອດນົກກະຈອກເທດເນາະ, ອາລີຟາມລ້ຽງໝົດທີ່ກ່ຽວກັບສັດປີກວ່າຊັ້ນຊະເຈົ້າເນາະ. ເພື່ອຫຍັງ? ເພື່ອວ່າຈະເອົາຄວາມຮູ້ໂຕນີ້ເດ້ມາບອກລູກຄ້າເຈົ້າ, ເວລາທີ່ເຮົາໃຊ້ໄປແລ້ວວ່າເຮົາພົບບັນຫາຫຍັງ, ເຮົາຕ້ອງການໃຫ້ຄວາມຮູ້ໂຕນີ້ນີ້ໄປເຖິງລູກຄ້າ ໂດຍທີ່ເຂົາບໍ່ຕ້ອງລອງຜິດລອງຖືກໂດຍໂຕເອງເຈົ້າເນາະ. ຕິດຕໍ່ມາຫາອາລີຟາມໄດ້ເດີເຈົ້າເດີ.